ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ພົບກັນມື້ນີ້ກໍມີຫຼາກຫຼາຍຂ່າວນຳມາສະເໜີຕໍ່ກັບບັນດາທ່ານ. ການພົວພັນຄູ່ຮ່ວມມືຍຸດທະສາດເພີ່ມທະວີລະຫວ່າງຫວຽດນາມ-ຟີລິບປິນ. ເນື່ອງໃນໂອກາດການຢ້ຽມຢາມທາງລັດຖະກິດຢູ່ຟີລິບປິນຂອງທ່ານ ໂຕເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານປະເທດຫວຽດນາມ, ໃນລະຫວ່າງວັນທີ 31 ພຶດສະພາ ຫາທີ 1 ມິຖຸນາ, ສອງຝ່າຍໄດ້ອອກຖະແຫຼງການຮ່ວມໃນວັນທີ 1 ມິຖຸນາທີ່ຜ່ານມາວ່າ ການພົວພັນຄູ່ຮ່ວມມືຍຸດທະສາດເພີ່ມທະວີລະຫວ່າງຟີລິບປິນ ແລະ ຫວຽດນາມ, ການຢັ້ງຢືນບົນພື້ນຖານຂອບເຂດຄູ່ຮ່ວມມືຍຸດທະສາດເພີ່ມທະວີຫວຽດນາມ-ຟີລິບປິນ, ການນຳສອງທ່ານໄດ້ເຫັນດີເປັນເອກະພາບ ຜັນຂະຫຍາຍບັນດາກົນໄກເຈລະຈາ ແລະ ການຮ່ວມມືສອງຝ່າຍ ທີ່ໄດ້ເຫັນເປັນລະບອບລະບຽບການໃນທຸກຂັ້ນຢ່າງເປັນປະຈຳ, ລວມມີຄະນະກຳມະການປະສົມກ່ຽວກັບການຮ່ວມມືສອງຝ່າຍ JCBC, ອະນຸກຳມະການການຄ້າຫວຽດນາມ-ຟີລິບປິນ JTC, ປຶກສາຫາລືດ້ານວຽກງານປ້ອງກັນຊາດຄວາມໝັ້ນຄົງ ແລະ ການປຶກສາຫາລືກ່ຽວກັບບັນດາບັນຫາທະເລ ແລະ ມະຫາສະໝຸດ ເພື່ອແນໃສ່ກຳນົດ ແລະ ຊຸກຍູ້ຄວາມສາມາດບົ່ມຊ້ອນ ຊ່ວຍເຫຼືອເຊິ່ງກັນແລະກັນລະຫວ່າງສອງປະເທດ. ວັນທີ 31 ພຶດສະພາຜ່ານມານີ້, ກອງປະຊຸມສົນທະນາແຊັກກິຣາຄັ້ງທີ 23 ທີ່ໄດ້ດຳເນີນເປັນເວລາ 3 ວັນ ໄດ້ອັດລົງຢູ່ສິງກະໂປ. ໃນກອງປະຊຸມສົນທະນາຄັ້ງນີ້ ມີຜູ້ຕາງໜ້າທີ່ມາຈາກ 40 ກວ່າປະເທດ ແລະ ເຂດແຄວ້ນ ໄດ້ບັນລະຍາຍຫຼັກໝັ້ນຂອງຕົນ ກ່ຽວກັບບັນຫາສຳຄັນທີ່ເປັນຈຸດສຸມຂອງສາກົນໃນປັດຈຸບັນໃນຫຼາຍຫົວຂໍ້. ຜູ້ຕາງໜ້າທີ່ເຂົ້າຮ່ວມກອງປະຊຸມເຫັນວ່າ ແຕ່ລະປະເທດຈຳເປັນຕ້ອງເພີ່ມທະວີການແລກປ່ຽນການປະສານງານ, ຍຶດໝັ້ນຄວບຄຸມຄວາມຂັດແຍ່ງ ແລະ ເຕົ້າໂຮມຄວາມຮັບຮູ້ທີ່ເປັນເອກະພາບດ້ວຍການສົນທະນາ ແລະ ການຮ່ວມມື. ແລະ ທີ່ຜ່ານໄປນັ້ນກໍແມ່ນຂ່າວສານຕ່າງປະເທດທີ່ທາງພາກຂ່າວຕ່າງປະເທດຂອງພວກເຮົາໄດ້ນຳມາໃຫ້ປະທານໄດ້ຮັບຊົມ. ມາຮອດນີ້ການນຳສະເໜີຂ່າວສານຕ່າງປະເທດກໍໄດ້ໝົດເວລາລົງແລ້ວ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ສະບາຍດີ.